ບສະບາຍດີເດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ພີ່ນ້ອງທີ່ຢູ່ໄທ ລາວ ແລະ ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງທຸກຄົນ. ເຊິ່ງມື້ນີ້ກໍໄດ້ເກີດເຫດການບໍ່ຄາດຄິດຂຶ້ນເລີຍທຸກຄົນເນາະ ເຊິ່ງວ່າເກີດແຜ່ນດິນໄຫວຢູ່ຫົກປະເທດພ້ອມກັນເລີຍເນາະ ຄືຈະມີບັງກະລາລາດ ບັງກະລາເທດເນາະ ແລ້ວກໍລາວ ໄທ ມຽນມາ ແລ້ວກະຈີນນັ້ນເອງທຸກຄົນ. ແຕ່ວ່າປະເທດທີ່ໄດ້ຮັບຄວາມເສຍຫາຍຫຼາຍທີ່ສຸດນັ້ນກໍຄືມຽນມາເນາະ ແຕ່ວ່າຮອງທີສອງມາແມ່ນໄທທຸກຄົນເນາະ ປະເທດໄທ. ແຕ່ວ່າປະເທດລາວກໍມີຄືກັນ ເຊິ່ງຢູ່ຫຼວງນ້ຳທານີ້ມັນຈະໄຫວຕອນປະມານ 1 ໂມງປາຍ 24 ນາທີແຫຼະທຸກຄົນ. ເພາະວ່າຕອນນັ້ນແມ່ຕິ່ງກຳລັງຂັບລົດເມືອການເນາະ ຂັບລົດເມືອວຽກຫັ້ນນະ ມີຄວາມຮູ້ສຶກເລີຍ ແລ້ວກໍຄິດວ່າຕົວເອງຫັ້ນວິນຫົວ ຫຼືວ່າບໍ່ສະບາຍຫັ້ນນະເນາະທຸກຄົນເນາະ. ແຕ່ວ່າຄວາມຈິງຫັ້ນບໍ່ແມ່ນເນາະ ແຜ່ນດິນໄຫວ ແຕ່ວ່າບໍ່ໄດ້ຮັບຄວາມເສຍຫາຍຫຍັງເນາະ ຢູ່ແຂວງຫຼວງນ້ຳທາທຸກຄົນ. ຢູ່ບໍ່ແກ້ວກໍຄືກັນທຸກຄົນເນາະ ເພາະວ່າມັນຊາຍແດນຕິດກັບປະເທດໄທຫັ້ນນະ ຈະມີວຽງຈັນ ແລ້ວກໍໄຊຍະບູລີເດ້ທຸກຄົນເນາະ. ກໍຈະມີຄວາມເສຍຫາຍໜ້ອຍໜຶ່ງ ແຕ່ວ່າບໍ່ເຖິງຂັ້ນທີ່ວ່າເສຍຊີວິດກໍບໍ່ຮູ້ເນາະ ເພາະວ່າຍັງບໍ່ມີລາຍງານອອກມາເທື່ອເນາະ ສຳລັບຢູ່ປະເທດລາວ. ເຊິ່ງເຮົາຈະເວົ້າກ່ຽວກັບປະເທດໄທເນາະ ເຊິ່ງປະເທດໄທນີ້ຄວາມເສຍຫາຍກໍຫຼາຍສົມຄວນເນາະ ເພາະວ່າຕຶກ 30 ຊັ້ນຫັ້ນນະ ມັນຖະຫຼົ່ມທັບແຮງງານເນາະ ຫຼືວ່າກຳມະກອນທີ່ວ່າເຮັດວຽກຢູ່ໃນຫັ້ນນະທຸກຄົນເນາະ. ກໍຕອນຕິ່ງເບິ່ງແມ່ນຜູ້ເສຍຫາຍແມ່ນ ຜູ້ບາດເຈັບກໍຫຼາຍ ແຕ່ວ່າຜູ້ເສຍຊີວິດແມ່ນມີສີ່ຄົນເນາະ. ເຊິ່ງວ່າຕອນນີ້ເຮົາກຳລັງຕິດຕາມຂ່າວຢູ່ເນາະ ທົ່ວທຸກຊ່ອງທີ່ວ່າໄລຟ໌ສົດແມ່ນຕິ່ງກຳລັງເຂົ້າໄປເບິ່ງເນາະ ເພາະວ່າດຽວນີ້ເຈົ້າໜ້າທີ່ເນາະ ເພາະວ່າຢູ່ຝັ່ງໄທແມ່ນຈະໃຫ້ຄວາມຊ່ວຍເຫຼືອໄວທີ່ສຸດເລີຍເນາະ ຈະເປັນຕຳຫຼວດບໍ ພະຍາບານ ຫຼືວ່າຫຼາຍໆຄົນຫັ້ນນະ ກ່ຽວຂ້ອງເນາະ ເຂົ້າໄປຊ່ວຍເນາະ. ເຊິ່ງດຽວນີ້ກໍກຳລັງນຳສົ່ງຄົນບາດເຈັບເນາະ ເຂົ້າໄປຮັກສາ ຫຼືວ່າປິ່ນປົວຢູ່ທີ່ໂຮງພະຍາບານເນາະທຸກຄົນເນາະ. ແລ້ວກໍ ແຕ່ວ່າບໍ່ຟັນທົງໄດ້ເທື່ອວ່າຜູ້ເສຍຫາຍຫັ້ນເສຍຊີວິດເທົ່າໃດ ແລ້ວກະບາດເຈັບທັງໝົດເທົ່າໃດ ແລ້ວກະເປັນມາຈາກປະເທດໃດ ຍັງບໍ່ນັ້ນເທື່ອ ບໍ່ຊັດເຈນເທື່ອເນາະທຸກຄົນເນາະ. ແລ້ວກໍເມື່ອກີ້ກໍໄດ້ໂທຫາອ້າຍທຸກຄົນເນາະ ອ້າຍກໍເຮັດວຽກຢູ່ຝັ່ງໄທຫັ້ນແຫຼະ ເພິ່ນໄປເປັນ ດຽວວ່າຈະໄດ້ຜູ້ທີ່ວ່າອະນາໄມ ແລ້ວເຊັດແກ້ວຫັ້ນແຫຼະທຸກຄົນເນາະ. ຕິ່ງກໍເປັນຫ່ວງອ້າຍຄືກັນເນາະ ເພາະວ່າຢູ່ກຸງເທບຄືກັນຫັ້ນນະ ເປັນຫ່ວງ ແລ້ວກໍໂທຫາບໍ່ໄດ້ເລີຍ ແລ້ວກໍຫາກະຕິດຕໍ່ໄດ້ເມື່ອກີ້ເນາະ ເພາະວ່າອ້າຍເພິ່ນວ່າກໍຢູ່ໃກ້ໆກັນເນາະ ທີ່ວ່າຕຶກມັນຖະຫຼົ່ມຫັ້ນນະທຸກຄົນເນາະ. ໂຊກດີໄປ ແລ້ວກະ ແຕ່ກໍເປັນກຳລັງໃຈໃຫ້ທຸກຄົນ ທຸກຄົນເນາະ. ດຽວນີ້ກໍມີຄາດວ່າອາດຈະເກີດຂຶ້ນຄັ້ງທີສອງ ແຕ່ວ່າໃຫ້ທຸກຄົນເນາະ ອອກໄປຢູ່ບ່ອນທີ່ວ່າມັນບໍ່ມີຕົ້ນໄມ້ ຫຼືກໍໄກຕຶກເນາະ ບ່ອນໂລ່ງແຈ້ງອາດຈະປອດໄພກວ່ານະທຸກຄົນເນາະ. ເຊິ່ງວ່າຢູ່ທີ່ມຽນມາກໍຈະມີຂົວທຸກຄົນ ຂົວມັນແຕກຫັກຫັ້ນນະ. ຕິ່ງມີຄລິບເນາະ ເຮົາໄປເບິ່ງຄລິບພ້ອມກັນ. ເຊິ່ງໂຕນີ້ເປັນຕຶກທີ່ວ່າຕຶກ 30 ຊັ້ນເນາະທຸກຄົນເນາະ ກຳລັງກໍ່ສ້າງຍັງບໍ່ທັນສຳເລັດຫັ້ນນະ. ເບິ່ງແລ້ວເປັນຕາດູຕົນເນາະ ດູຕົນຜູ້ທີ່ວ່າມາຫາເງິນເນາະ ອອກຈາກປະເທດຕົວເອງແລ້ວມາໄກ ເຖິງວ່າມາຊອກເງິນຊອກຄຳຫັ້ນນະ ເພື່ອລ້ຽງຄອບຄົວ ແຕ່ມັນມາເຈີເຫດການແບບນີ້ນະທຸກຄົນເນາະ. ອັນນີ້ຄືຊີວິດມັນແຂນເສັ້ນດ້າຍເນາະ ຖືວ່າໃຫ້ທຸກຄົນລະມັດລະວັງເນາະທຸກຄົນເນາະ. ແຕ່ກໍຂໍໃຫ້ປອດໄພທຸກໆປະເທດທີ່ວ່າໄດ້ຮັບຄວາມເສຍຫາຍນະທຸກຄົນເນາະ ຂໍໃຫ້ປອດໄພໝົດທຸກຄົນເນາະ ຢ່າໄດ້ມີຄວາມເສຍຫາຍຫຍັງອີກຂຶ້ນເລີຍ. ແຕ່ວ່າຢູ່ມຽນມາກໍຕຶກກໍເປັນຫໍເປັນເຮືອນເນາະ ເປັນແບບສອງຊັ້ນຂຶ້ນໝົດຫັ້ນນະ ມັນຈະຖະຫຼົ່ມເນາະ ແລ້ວກໍລົ້ມລົງມາຫຼາຍ ແຕ່ວ່າບໍ່ຮູ້ວ່າຜູ້ເສຍຊີວິດຈັກຄົນ ບໍ່ເຫັນລາຍງານມາເທື່ອເນາະ. ແຕ່ວ່າດຽວນີ້ກຳລັງຕິດຕາມຂ່າວຢູ່ຝັ່ງໄທຄືກັນເນາະທຸກຄົນເນາະ ກໍໜ້າເປັນຫ່ວງທຸກຄົນເນາະ. ອັນນີ້ກໍເປັນຫົກປະເທດພ້ອມກັນເລີຍ ແຕ່ວ່າເສຍຫາຍໜັກແມ່ນສອງປະເທດເນາະທຸກຄົນເນາະ. ແລ້ວກໍອີກຕຶກໜຶ່ງທີ່ວ່າຕິ່ງເບິ່ງຫັ້ນແມ່ນອັນໂຕທີ່ວ່ານ້ຳມັນຊັນລົງມານະ ເຮັດໃຫ້ຊາວບ້ານ ຫຼືວ່າຄົນຂາຍເຄື່ອງແຖວນັ້ນເນາະ ແຕກຕື່ນຫຼາຍ ແຕ່ວ່າແຖວນັ້ນອາດຈະບໍ່ໄດ້ຮັບຄວາມເສຍຫາຍບໍ່ທໍ່ທີ່ວ່າຕຶກທີ່ມີແຮງງານເນາະ ກໍ່ສ້າງຢູ່ຫັ້ນນະທຸກຄົນເນາະ ຮັບຜົນເສຍຫາຍຫຼາຍສົມຄວນ. ດຽວທຸກຄົນສາມາດຕິດຕາມຊ່ອງຢູ່ຝັ່ງໄທເນາະ ເພາະວ່າຈະມີຫຼາຍໆຊ່ອງໄລຟ໌ສົດຢູ່ເລີຍຫັ້ນນະ. ເຮົາເບິ່ງຄວາມຄືບໜ້ານຳກັນເນາະວ່າທັງໝົດຫັ້ນເສຍຊີວິດຈັກຄົນ ແລ້ວກະບາດເຈັບຈັກຄົນ ແລ້ວກະມີແຕ່ຄົນປະເທດໃດແດ່ຫັ້ນນະ. ວ່າແຜ່ນດິນໄຫວໃນຄັ້ງນີ້ເນາະ ທີ່ວ່າຜົນອອກມາເຂົາເຈົ້າວັດແທກໄດ້ຫັ້ນນະ ຢູ່ໃນທີ່ເວລາ 1 ໂມງປາຍ 25 ນາທີ ຢູ່ທີ່ມຽນມາເນາະທຸກຄົນເນາະ 7.7 ແລ້ວກະ ແຕ່ວ່າຄວາມເລິກຂອງມັນແມ່ນຢູ່ 10 ກິໂລແມັດເນາະທຸກຄົນເນາະ. ເຊິ່ງຕິ່ງກໍຕ້ອງຂໍສະແດງຄວາມເສຍອົກເສຍໃຈເນາະ ຂໍສະແດງຄວາມ ມາເຖິງພີ່ນ້ອງທີ່ວ່າໄດ້ຮັບຄວາມເສຍຫາຍ ແລ້ວກະບາດເຈັບເນາະ ພໍ່ແມ່ພີ່ນ້ອງທີ່ວ່າເສຍຊີວິດໄປຫັ້ນນະທຸກຄົນເນາະ. ແຕ່ວ່າຜູ້ໃດທີ່ວ່າຖືກບາດເຈັບກໍຂໍໃຫ້ແຂງແຮງດີໄວໆທຸກຄົນເນາະ. ຂໍເປັນກຳລັງໃຈໃຫ້ຜູ້ປະສົບໄພ ແລ້ວກໍຂໍເປັນກຳລັງໃຈໃຫ້ທີມງານເນາະ ແລ້ວກໍທຸກຄົນທີ່ວ່າຊ່ວຍກັນຫັ້ນນະທຸກຄົນເນາະ. ເຊິ່ງຄລິບນີ້ຕິ່ງກໍຈະຕ້ອງຂໍຕົວລາໄປກ່ອນ ເຮົາໄປຕິດຕາມຂ່າວສົດ ຖ່າຍທອດສົດພ້ອມກັນເລີຍເນາະ.